ສະບາຍດີໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ຮຽນພາສາອັງກິດແບບງ່າຍໆ ຕາມສະໄຕ San English Channel. ເຊິ່ງບົດຮຽນທີ່ຈະມາສອນມື້ນີ້ກໍຄື Grammar ຫຼື ໄວຍາກອນ. Grammar ໃນມື້ນີ້ກໍຄືຄຳວ່າ Adverb ຫຼື ຄຳກິລິຍາວິເສດ. ຄຳກິລິຍາວິເສດມີວິທີການນຳໃຊ້ ແລະ ໃຊ້ແບບໃດ? ເຮົາມາເບິ່ງຕົວຢ່າງການນຳໃຊ້ ແລະ ນິຍາມຂອງມັນ. ຄຳວ່າ Adverb ຫຼື ຄຳກິລິຍາ ໝາຍເຖິງຄຳທີ່ມີໜ້າທີ່ຂະຫຍາຍໃຫ້ກັບຄຳກຳມະ ຫຼືວ່າ verb, ຂະຫຍາຍໃຫ້ຄຳຄຸນສັບ ກໍຄື adjective ແລະ ກໍຂະຫຍາຍຄຳວິເສດ ກໍຄືຂະຫຍາຍໃຫ້ adverb ເອງ ຫຼືວ່າຕົວມັນເອງ. ສຳລັບ adverb ເອງ ຈະແບ່ງອອກເປັນແປດປະເພດ ກໍຄື ໜຶ່ງ adverb of time ກໍຄືກິລິຍາວິເສດບອກເວລາ, ສອງ adverb of duration ກໍຄືກິລິຍາວິເສດບອກໄລຍະເວລາ, ສາມ adverb of place ກໍຄືກິລິຍາວິເສດບອກສະຖານທີ່, ສີ່ adverb of frequency ກໍຄືກິລິຍາວິເສດບອກຄວາມຖີ່, ຫ້າ adverb of manner ກໍຄືກິລິຍາວິເສດບອກລັກສະນະອາການ, ຫົກ adverb of degree ກໍຄືກິລິຍາວິເສດບອກລະດັບ ຫຼືວ່າຂັ້ນ, ເຈັດ adverb of affirmation ກໍຄືກິລິຍາວິເສດບອກອາການສະແດງອອກ, ສ່ວນສຸດທ້າຍກໍຄື adverb of negation ກໍຄືກິລິຍາວິເສດບອກການປະຕິເສດ. ເຮົາມາເບິ່ງຕົວຢ່າງ ແລະ ການນຳໃຊ້ນຳກັນວ່າ ແຕ່ລະປະເພດໃຊ້ແບບໃດ, ມີຕົວຢ່າງແນວໃດ. ເຮົາມາເລີ່ມຈາກຫົວຂໍ້ທຳອິດ ກໍຄື adverb of time ກໍຄືກິລິຍາວິເສດຈະບອກເວລາ, ໝາຍເຖິງບອກເວລາການກະທຳນັ້ນທີ່ເກີດຂຶ້ນຕອນໃດຕອນໜຶ່ງ, ໃຊ້ຖາມ ແລະ ກະຕອບ ໂດຍໃຊ້ຄຳວ່າ when. ຕົວຢ່າງ today, tomorrow, once, finally, before, since, tonight, after ຫຼືວ່າ soon. ຕົວຢ່າງການນຳໃຊ້ໃນປະໂຫຍກ ໜຶ່ງ I will be there soon ແປວ່າ ຂ້ອຍຈະມາທີ່ນີ້ໄວໆນີ້. ປະໂຫຍກທີສອງ Tonight you must study ຕອນແລງ ຫຼືວ່າຕອນກາງຄືນເຈົ້າຕ້ອງຮຽນ. I finally bought a new house ຂ້ອຍໄດ້ຊື້ເຮືອນໃໝ່. When will I see you? ເມື່ອໃດຂ້ອຍຈະພົບເຈົ້າ? ຂໍ້ສັງເກດງ່າຍໆກໍຄື ມັນຈະບົ່ງບອກເຖິງເວລາ ກໍຄືຕົວຢ່າງຄືປະໂຫຍກທຳອິດ ກໍຄືຈະບອກເຖິງເວລາ ກໍຄື soon ກໍຄືໄວໆນີ້. ຕົວທີສອງກໍຄື tonight ແບບວ່າຕອນກາງຄືນ. ຕົວທີສາມກໍຄື finally ສຸດທ້າຍ ຫຼືວ່າທ້າຍສຸດ. ຕົວທີສີ່ຈະບົ່ງບອກກໍຄື when. ສະຫຼຸບງ່າຍໆກໍຄື adverb of time ກໍຄືກິລິຍາຕົວນີ້ ມັນຈະໃຊ້ບົ່ງບອກເວລາເຮົາ ຈະເປັນຕອນໃດຕອນໜຶ່ງ. ຕໍ່ໄປເຮົາມາເບິ່ງ adverb of duration ກໍຄືກິລິຍາວິເສດບອກໄລຍະເວລາ. ສຳລັບກິລິຍາວິເສດບອກໄລຍະເວລານີ້ຈະແບ່ງອອກເປັນສີ່ແບບ. ໜຶ່ງ ບອກເວລາຮວມທັງໝົດໂດຍມີຄຳວ່າ for ທາງໜ້າ. ຕົວຢ່າງ I have been in Vientiane for year. ຂ້ອຍໄດ້ມາວຽງຈັນຮອດປີແລ້ວ, ຫຼາຍປີແລ້ວເນາະ, ຕື່ມ s ຕົວນີ້. ຂໍ້ທີສອງ ຈະບົ່ງບອກເຖິງຄຳວ່າຕັ້ງແຕ່ ຫຼືວ່າເລີ່ມຕົ້ນ ຈົນຮອດເວລາຈົບ ໂດຍຈະມີຄຳວ່າ from to, from till ຫຼືວ່າ from until. ຕົວຢ່າງ I stayed there from 6:30 until sunset. ຕົວທີສາມກໍຄື ຈະບົ່ງບອກເວລາທີ່ຈົບລົງ ໂດຍມີຄຳວ່າ till ຫຼືວ່າ until, up to. ຕົວຢ່າງ I will be here waiting till tonight. ສີ່ ຈະບອກສະເພາະເວລາທີ່ເລີ່ມຕົ້ນໂດຍມີຄຳວ່າ since. I have been here since yesterday. ຂ້ອຍໄດ້ມາຮອດທີ່ນີ້ຕັ້ງແຕ່ມື້ວານແລ້ວ. ສຳລັບນີ້ກໍເປັນທັງໝົດກ່ຽວກັບຕົວຢ່າງການນຳໃຊ້ ແລະ ວິທີການຂອງ ກິລິຍາວິເສດບອກໄລຍະເວລາ. ຈື່ງ່າຍໆວ່າມັນມີສີ່ແບບ, ແບບມີ for ຢູ່ທາງໜ້າ ແລ້ວກໍມີ from, until, ມີ since ແລະ ມີຄຳວ່າ till, until ຫຼືວ່າ up to. ສາມ ກໍຄື adverb of place ກໍຄືກິລິຍາວິເສດບອກສະຖານທີ່. ຄວາມໝາຍຄວາມສຳຄັນກໍຄື ໝາຍເຖິງການບົ່ງບອກເຖິງການກະທຳນັ້ນ ວ່າເກີດຂຶ້ນຢູ່ບ່ອນໃດບ່ອນໜຶ່ງ ຫຼືວ່າ ເຊິ່ງເປັນການນຳໃຊ້ຄຳຕອບຂອງຄຳຖາມ. ຕົວຢ່າງ Where is the book? ເຮົາຈະໃຊ້ຕອບກໍຄື The book is on the table. ແປເນາະ ກໍຄື Where is the book? ກໍວ່າ ປຶ້ມຢູ່ໃສ? ເຮົາຕອບກໍຄື The book is on the table ກໍຄື ປຶ້ມແມ່ນຢູ່ເທິງໂຕະ. ສຳລັບສ່ວນຫຼາຍແລ້ວຈະມີຄຳເຫຼົ່ານີ້ຢູ່ຕໍ່ໜ້າຄຳນາມ ກໍຄືຄຳວ່າ in, on, above, down, below, back, front, around, along. ຄຳກິລິຍາວິເສດຕົວທີສີ່ກໍຄື adverb of frequency ກໍຄືກິລິຍາວິເສດບົ່ງບອກເຖິງຄວາມຖີ່. ໂດຍປົກກະຕິແລ້ວ ມັນຈະມີຄຳເຫຼົ່ານີ້ ກໍຄືຄຳວ່າ always, usually, normally, sometimes, occasionally, seldom, hardly ever, never. ຄຳວ່າ always ກໍຄືແປວ່າເລື້ອຍໆ, usually ປົກກະຕິ, normally ກໍຄືຢ່າງປົກກະຕິ, sometimes ບາງຄັ້ງ, occasionally ກໍຄືບາງກາລະໂອກາດ, seldom ກໍຄືບໍ່ຄ່ອຍ, hardly ever ກໍບໍ່ເຄີຍ ຫຼືວ່າບໍ່ລື່ນເຄີຍ, never ກໍຄືບໍ່ເຄີຍ. ຕົວຢ່າງ I always go to school ກໍຄືຂ້ອຍໄປໂຮງຮຽນເລື້ອຍໆ. ກິລິຍາວິເສດຕົວທີຫ້າກໍຄື adverb of manner ເປັນກິລິຍາວິເສດທີ່ບົ່ງບອກລັກສະນະ ຫຼືວ່າອາການ. ຕົວຢ່າງ How did your acting? ເຈົ້າສະແດງອອກແນວໃດ? My acting went nicely. ການສະແດງອອກຂອງຂ້ອຍແມ່ນເປັນໄປໂດຍດີ. ຕ້ອງຈື່ ຈະຕ້ອງມີຄຳວ່າ ຕົວຢ່າງກໍຄືຄຳວ່າ badly, gladly, calmly, slowly. ຈື່ງ່າຍໆ ຈະຕ້ອງຕື່ມ ly ກໍຄື ly. ສຳລັບກິລິຍາວິເສດບອກລັກສະນະອາການ. ກິລິຍາວິເສດໂຕທີຫົກກໍຄື adverb of degree ເປັນຄຳກິລິຍາວິເສດທີ່ບົ່ງບອກເຖິງລະດັບ ຫຼືວ່າຂັ້ນ. ຕົວຢ່າງ The coffee is almost empty. ກາເຟແມ່ນເກືອບຈະໝົດ ຫຼືວ່າເກືອບຈະກ້ຽງ. We all have equally right. ແປວ່າ ພວກເຮົາທັງໝົດຕ້ອງມີສິດເທົ່າທຽມກັນ. ໂດຍສ່ວນຫຼາຍຄຳວ່າກິລິຍາວິເສດບອກລະດັບ ຫຼືວ່າຂັ້ນ ຈະມີຄຳວ່າ very, perfectly, much, clearly. ມັນຈະມີຄຳເຫຼົ່ານີ້. ຕົວຢ່າງກໍຄື very ແປວ່າຫຼາຍ, perfectly ກໍຄືຢ່າງສົມບູນແບບ. ສຳລັບ much ຕົວນີ້ ແປວ່າຫຼາຍຄືກັນ, ຈະໃຊ້ກັບນາມທີ່ນັບບໍ່ໄດ້ເນາະ. ສ່ວນ very ໃຊ້ກັບນາມທີ່ນັບໄດ້. Clearly ກໍຄືຢ່າງສະອາດ ຫຼືວ່າຢ່າງນຽນ. ກິລິຍາວິເສດໂຕທີເຈັດກໍຄືກິລິຍາວິເສດບອກອາການ. ຕົວຢ່າງ Do you want me to come? Yes, I certainly do. ແປວ່າ ເຈົ້າຕ້ອງການໃຫ້ຂ້ອຍມາບໍ່? ຕອບຄື ໂດຍ ແນ່ນອນວ່າຂ້ອຍຕ້ອງການ. ຈະເຊັ່ນຄຳວ່າ Yes, I need it. Surely, absolutely, certainly. ມັນຈະມີຄຳເຫຼົ່ານີ້ ກໍຄືຄຳວ່າ yes ບໍ indeed ຫຼືວ່າ sure, absolutely ຫຼືວ່າ certainly. ສັງເກດງ່າຍໆ ຈະມີຄຳເຫຼົ່ານີ້ ແມ່ນຈະເປັນກິລິຍາວິເສດ ບົ່ງບອກອາການ ຫຼື ພາສາອັງກິດເວົ້າວ່າ adverb of affirmation. ສຳລັບສຸດທ້າຍກໍຄືກິລິຍາວິເສດບອກການປະຕິເສດ ພາສາອັງກິດເວົ້າວ່າ adverb of negation. ຕົວຢ່າງ Are you coming? ແປວ່າ ເຈົ້າມາແລ້ວບໍ່? No, I'm not. ບໍ່ ບໍ່ມາເທື່ອ. ຕໍ່ໄປ I will never leave you. ຂ້ອຍຈະບໍ່ເຄີຍອອກຫ່າງຈາກເຈົ້າ. ສັງເກດງ່າຍໆ ຄື ອັນກິລິຍາວິເສດການປະຕິເສດນີ້ຈະງ່າຍໆ ກໍຄືຈະມີຄຳວ່າ no, not ແລະກໍ never ສາມຄຳນີ້ ຈື່ງ່າຍໆ. ຖ້າເຫັນຄຳນີ້ແລ້ວສະແດງວ່າເປັນກິລິຍາວິເສດບົ່ງບອກເຖິງການປະຕິເສດ. ສຳລັບຕໍ່ໄປເຮົາມາເບິ່ງໜ້າທີ່ການຂະຫຍາຍໃຫ້ verb. ຕົວຢ່າງ I study hard ແປວ່າ ຂ້ອຍຮຽນໜັກ. ສຳລັບຕົວນີ້ມັນຈະຂະຫຍາຍໃຫ້ verb ກໍຄື study ເປັນ verb ເນາະ ກໍຄືຮຽນ. ຮຽນແລ້ວບັດນີ້ຈະມີຄຳວ່າ hard ແປວ່າມັນຂະຫຍາຍໃຫ້ study ຫັ້ນ ແປວ່າຂ້ອຍຮຽນໜັກ. ຕໍ່ໄປຄືໜ້າທີ່ຂະຫຍາຍໃຫ້ adjective ຫຼືວ່າຂະຫຍາຍໃຫ້ຄຳຄຸນນາມ. ຕົວຢ່າງ He is always handsome ແປວ່າ ລາວແມ່ນຫຼໍ່ຢູ່ຕະຫຼອດ. ການຂະຫຍາຍກໍຄືຈະຂະຫຍາຍໃຫ້ຄຳຄຸນນາມ ກໍຄືລາວຫຼໍ່ຢູ່ແລ້ວເນາະ ຈະມີຄຳວ່າຕະຫຼອດເຂົ້າມາອີກ. ສ່ວນທີ່ສຸດທ້າຍກໍຄືໜ້າທີ່ຂະຫຍາຍໃຫ້ adverb ດ້ວຍກັນ ຫຼືວ່າ adverb ດ້ວຍຕົວມັນເອງ. ຕົວຢ່າງ I speak English very well. ຂ້ອຍເວົ້າພາສາອັງກິດດີຫຼາຍ ຫຼືວ່າຢ່າງດີຫຼາຍ. ທີ່ຜ່ານໄປນັ້ນກໍຄືໜ້າທີ່ຫຼັກໆຂອງຄຳກິລິຍາວິເສດ ຈະມີສາມຫຼັກໆ ຈື່ງ່າຍໆ ຄື ຂະຫຍາຍໃຫ້ຄຳກຳມະ, ຂະຫຍາຍໃຫ້ຄຳຄຸນນາມ, ຂະຫຍາຍໃຫ້ໂຕມັນເອງ. ກໍຈົບລົງໄປແລ້ວສຳລັບບົດຮຽນໃນມື້ນີ້. ມີຫຍັງຢາກຕຳໜິຕິຊົມ ຫຼືຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ລຸ່ມວິດີໂອນີ້ໄດ້. ຖ້າເຫັນວ່າຄລິບນີ້ມີປະໂຫຍດ, ຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ພົບກັນໃນຄລິບຕໍ່ໄປ.